ສະບາຍດີທຸກຄົນ ສະບາຍດີ. ຫຼັບຫຼາຍຊົ່ວໂມງເຕີບ ຫາກະຕື່ນ. ມື້ນີ້ເປັນວັນຢຸດ ຂໍພັກຜ່ອນໜຶ່ງວັນເນາະ ວັນແມ່ ພັກຜ່ອນເຕັມທີ່. ມື້ເຊົ້ານີ້ອຳຕື່ນແຕ່ເຊົ້າ ຕື່ນແຕ່ 5 ໂມງ 6 ໂມງ ໂອນເງິນໃຫ້ຄຸນຍິງແມ່ ໃຫ້ວັນແມ່ ໃຫ້ແມ່ມີຄວາມສຸກ ໂອນເງິນໃຫ້ແມ່ ຊື້ຢູ່ຊື້ກິນ ເພິ່ນຢາກຊື້ຫຍັງກະຊື້ເນາະ. ນອນຫາກະຕື່ນ. ເຈົ້າວັນຫຍັງ? ສຳລັບອຳກະປົກກະຕິຫັ້ນແຫຼະ ບໍ່ໄດ້ຄຶກຄື້ນຫຍັງຄືເພິ່ນ ຄືແບບເປັນວັນທຳມະດາຫັ້ນລະ. ແຕ່ຄົນທີ່ມີພະຄຸນຕໍ່ອຳ ຄືແມ່ອຳ ບໍ່ລືມ ໃຫ້ເພິ່ນແຕ່ເຊົ້າໆເລີຍກ່ອນໝູ່ ໂອນໃຫ້ເພິ່ນຊື້ຢູ່ຊື້ກິນ. ຄົນອື່ນໜ້າຈະມ່ວນຄຶກຄື້ນເນາະ ແມ່ໆທຸກຄົນ. ອຳຫຼັບຫຼາຍຊົ່ວໂມງເດ້. ຕອນນີ້ 4 ໂມງຫຍັງເນາະ ຫາກະຕື່ນ. ພາກັນໄປຊື້ຂອງຂອບຂອງຂວັນໃຫ້ສຸດທີ່ຮັກທີ່ເລີບລະບໍ່? ຜູ້ໃດມີຄູ່ ຊຸມມີຄູ່ຫັ້ນນະ. ມາອັບເດດສູ່ອັນກັນຟັງແດ່. ຜູ້ໃດໄດ້ອີ່ຫຍັງແດ່ຈາກຄົນທີ່ຮັກ ແຟນ ສາມີ ອີ່ຫຍັງມື້ນີ້ນະ? ມາອັບເດດປັນກັນຟັງແດ່ເດີແມ່ໆ. ສຳລັບອຳກະນອນ ນອນຫຼັບຫຼາຍຊົ່ວໂມງ ຫາກະຕື່ນ. ໂອ້ຍ ກິນຫຍັງກະກິນບໍ່ໄດ້ ຢາກກິນແຕ່ຕຳນະ. ພໍດີເອື້ອຍມາຢາມ ຈັກເປັນຊື້ຫຍັງບຸ ຊື້ແນວມາຕຳ ຫາກະຕື່ນນີ້ ເອື້ອຍມາປຸກ. ກິນເຫຼົ້າກິນເບຍບໍ່ໄຫວນະ ພັກຮ່າງກາຍ ພັກໃຈ ພັກກາຍ ພັກໃຈ. ກິນຫຼາຍໃຊ້ຫຼາຍກະບໍ່ດີໃສ່ຮ່າງກາຍນະ. ຜູ້ໃດທີ່ໄດ້ຂອງຂອບຂອງຂວັນຈາກສາມີ ຈາກແຟນ ຍິນດີນຳເດີແມ່ໆທຸກຄົນ ມື້ນີ້ຍິນດີນຳເບິດທຸກຄົນ. ຖ້າຜູ້ໃດບໍ່ມີຫັ້ນນະ ບໍ່ເປັນຫຍັງ ຮັກຕົວເອງຫຼາຍໆ. ລູກຄ້າກະແຊັດເອົາ ແຊັດເອົາເນາະ ບໍ່ໄດ້ຕອບ. ມື້ອື່ນພວກເຮົາລົງໃຕ້ນະ ມື້ອື່ນ ວຽງຈັນທຸກສາຍເດີ ມື້ອື່ນນະ. ວຽງຈັນນັບແຕ່ປາກຊັນລົງໄປພຸ້ນແຫຼະ. ລູກຄ້າກະທັກຫາວຸ່ນວັນວຸ່ນວັນ ຈັກໂທຈັກແຊັດຢູ່. ມື້ນີ້ອຳຍັງບໍ່ໄດ້ຕອບ ກະຕອບ ຍັງບໍ່ໄດ້ຕອບນະ ເພາະວ່າຫຼັບຫຼາຍຊົ່ວໂມງເດ້. ດຽວໄວ້ວ່າງໆພຸ້ນແຫຼະ ຊິໄລ່ຕອບແຕ່ລະຄົນເດີ. ໃຈເຢັນໆເດີລູກຄ້າເດີ ຢ່າຟ້າວຮ້າຍຫຼາຍເດີ ຢ່າຟ້າວຮ້າຍຜູ້ບໍລິການຫຼາຍເດີ. ດຽວຊິໄລ່ຕອບເທື່ອລະຄົນດອກ ແຊັດຄ້າງແຊັດປະໄວ້ຫຼາຍໆໂລດ ແຕ່ລະຄົນຫັ້ນນະ. ດຽວອຳຊິປະສານ ຊິຕອບແຕ່ລະຄົນ ຊິແນະນຳດອກ. ມີຫຼາຍຄົນແຊັດວ່າ ລົງມື້ນັ້ນມື້ນີ້ ຝາກເຄື່ອງລາຄານັ້ນລາຄານີ້ເທົ່າໃດ ເພາະວ່າ ຄືອຳແຈ້ງມື້ວານຫັ້ນລະເນາະ ໄດ້ປັບລາຄາເດ້ ປັບລາຄາໃໝ່ແຕ່ລະສາຍເນາະ ລາຄາຜູ້ໂດຍສານຫັ້ນນະ. ນ້ຳມັນຂຶ້ນຫຼາຍ ກໍປັບຂຶ້ນຕາມນ້ຳມັນເນາະ ກໍບໍ່ໄດ້ປັບຂຶ້ນຫຼາຍດອກ ມັນຫຼຸດລື່ນກັນໜ້ອຍດຽວ 30 ຂຶ້ນເມືອເນາະ 50 ແຕ່ລະສາຍຫັ້ນນະ ຄືອຳແຈ້ງໄປມື້ວານນີ້ແຫຼະ. ຄ່າເຄື່ອງຄ່າອີ່ຫຍັງຄືກັນ ກະຕາມນັ້ນແຫຼະ ສູ້ໆ ທັງຜູ້ມາໃຊ້ບໍລິການ ທັງເຈົ້າຂອງລົດເນາະ ສູ້ໆໄປນຳກັນຫັ້ນແຫຼະ ມັນວິກິດຈັ່ງຊີ້ເດ້. ສູ້ໄປນຳກັນ ທັງຜູ້ໂດຍສານ ທັງເຈົ້າຂອງລົດເນາະ ບໍ່ໃຫ້ຕື່ນຕົກໃຈຫຍັງຫຼາຍເດີ. ຂອບໃຈທີ່ລູກຄ້າຜູ້ໂດຍສານທົ່ວປະເທດລາວ ທຸກແຂວງເນາະ ມາໃຊ້ບໍລິການນຳອຳ ໄວ້ວາງໃຈອຳ ເຊື່ອໃຈອຳ ມີຫຍັງກະທັກຫາອຳ ຕິດຕໍ່ຫາອຳ ມາໃຊ້ບໍລິການນຳອຳ ແຕ່ລະຖ້ຽວແຕ່ລະມື້ເນາະ ວຸ່ນວະວຸ່ນວາຍເລີຍ. ຂອບໃຈຫຼາຍໆເດີ ທັກຫາທຸກມື້ເດີ ແບບນີ້ແຫຼະ ກໍບໍ່ເຫງົານະ ບໍ່ເຫງົາເລີຍ ທັກກັບຜູ້ໂດຍສານກັບລູກຄ້າແຕ່ລະມື້ກໍບໍ່ເຫງົາເດີ ກະສ່ຳມີຊູ້ມີແຟນນະ. ມາໃຊ້ບໍລິການນຳຫຼາຍໆເດີ ຝາກເຄື່ອງຄືເກົ່າຫັ້ນແຫຼະ ຂຶ້ນລົງເນາະ ທຸກສາຍໃຕ້ ມາໃຊ້ບໍລິການຂີ່ລົດເມນຳຄືເກົ່າຫັ້ນແຫຼະ. ຂອບໃຈເໝິດທຸກຄົນ ລູກຄ້າເນາະ ທັງລູກຄ້າເກົ່າ ລູກຄ້າໃໝ່ທີ່ຮັກອຳ ຕິດຕາມອຳ ມາໃຊ້ບໍລິການນຳລົວໆເນາະ. ມື້ນີ້ເປັນວັນຢຸດວັນແມ່ແດ່ ຖືກວັນອາທິດ ກໍເລີຍແບບ ຂໍພັກໃຈພັກກາຍໜ້ອຍໜຶ່ງ. ໂທລະສັບຫາກະຊິໄດ້ມາຈັບນີ້ ດຽວວ່າງໆອຳໄລ່ຕອບແຕ່ລະຄົນເດີ. ຫຼາຍຄົນເນາະ ທັກມາວ່າ ລົດລົງມື້ໃດ ລາຄາເທົ່າໃດ ຝາກເຄື່ອງເທົ່າໃດ ແຕ່ລະສາຍເທົ່າໃດ ລາຄາ ຖາມນັ້ນນີ້ເນາະ. ດຽວອຳຊິໄລ່ຕອບເບິດທຸກຄົນເດີ. ຢ່າຟ້າວຮ້າຍອຳເດີ ຮັກເບິດທຸກຄົນຫັ້ນແຫຼະ. ພາກັນມີຫຍັງກະທັກຫາອຳຫັ້ນແຫຼະ ພາກັນຕິດຕາມອຳລົວໆ ແນະນຳເດີ. ຕິດຕາມທຸກຊ່ອງທາງ ທາງຢູທູບ ຕິກຕັອກ ເຟສ ເພຈເນາະ ວັອດແອັບ ເບີໂທ ສາມາດໂທ ແຊັດ ປະສານໄດ້ທຸກຊ່ອງທາງເນາະ. ອຳຍິນດີ ຍິນດີຕ້ອນຮັບ ຍິນດີໃຊ້ບໍລິການ ຍິນດີບໍລິການໃຫ້ລູກຄ້າເບິດທຸກຄົນເນາະ. ຂອບໃຈຄົນທີ່ຮັກອຳ. ແຕ່ລະມື້ອຳກະບໍ່ເຫງົາດອກ ແຊັດນຳລູກຄ້າ. ກິນຕຳໃຫ້ມັນສ່ວງກ່ອນ. ອຳບໍ່ໄດ້ເມົາເດີ ແຄ່ແບບວ່າອຳພັກຜ່ອນບໍ່ພຽງພໍ ພັກຜ່ອນໜ້ອຍ ມັນກໍເລີຍເຮັດໃຫ້ເພຍໃຫ້ເມື່ອຍ. ບໍ່ໄດ້ເມົາຄ້າງ ບໍ່ໄດ້ກິນເຫຼົ້າກິນເບຍເດີ ແຄ່ແບບບາງມື້ກະເຮັດວຽກໜັກຫຼາຍຊີ້ນະ ມັນໜັກຫຼາຍ. ອຶດຫຼັບອຶດນອນປະມານນີ້ເນາະ.